ນີ້ ສວນດອກໄມ້ເພິ່ນກຳລັງປູກ ກຳລັງຝັງ ກຳລັງຕົບແຕ່ງ ເພື່ອໃຫ້ນັກທ່ອງທ່ຽວເຂົ້າມາຊົມໃນຍາມໜ້າໜາວນີ້ ບວກກັບໂຮງຜະລິດໄຟຟ້າໝາກປິ່ນເນາະ ບ້ານເຮົາເອີ້ນໝາກປິ່ນອັນນີ້ ແຕ່ວ່າໝາກປິ່ນຍັກແຫຼະ ອັນນີ້ກາຍຍັກແຫຼະ ເບິ່ງນີ້ ຄວາມສູງ ຄວາມໃຫຍ່ ຄວາມອະລັງການງານສ້າງນີ້ກໍຖືວ່າ ບອກໄດ້ຄຳດຽວກໍຖືວ່າຄັກໆຫັ້ນແຫຼະ. ຟັງສຽງລົມເດີ ໄດ້ຍິນບໍ່ ສຽງລົມພັດໃບປິ່ນນີ້ ແຕ່ລະຕົ້ນນັ້ນສະເໝີກັນໝົດ ລະດັບດຽວໝົດນີ້ ເບິ່ງຊົງນີ້ ຕົ້ນປ່າແປກທັງນັ້ນເດີ ອັນນີ້ນະ ມັນ ໄມ້ແປກນີ້ ຂ້ອຍເບິ່ງນີ້ ມັນຄືຊິມັກອາກາດໜາວ ອາກາດສູງເນາະ ເພາະວ່າເຮົາໄປຊຽງຂວາງບໍ່ ໄປຫຍັງນີ້ຈະເຫັນ ມັນຈະຢູ່ບ່ອນອາກາດໜາວໆ ອັນນີ້ກໍຖືວ່າໜາວ ທັງໜາວທັງເຢັນ ມື້ນີ້ອາກາດລົມພັດເຢັນດີ ທີ່ເຂົາຄໍ້ ມື້ນີ້ ນີ້ເພິ່ນເຮັດຂາຍພ້ອມເດີ ເຮົາກໍຈະໄດ້ຊື້ເມືອໄວ້ສວນພັກໃຈເຮົາແດ່ ໄວ້ຫົດນ້ຳຍາມເຊົ້າຍາມແລງ. ເບ້ຍຫຍັງອັນນີ້? ດຽວເຮົາຈັ່ງຊື້ ເບ້ຍຕົງນີ້. ເລືອກເອົາຕາມສະບາຍເລີຍນີ້ ເພິ່ນເຮັດໄວ້ຂາຍນັ້ນໂດຍສະເພາະແຫຼະ. ພຸ້ນ ລ້ຽວລົງໄປ ລ້ຽວລົງໄປກໍຈະເຫັນມຸມກວ້າງໆ ຍາວໆ ເລີຍນະ ເພິ່ນກຳລັງພັດທະນາໃຫ້ເປັນແຫຼ່ງທ່ອງທ່ຽວຢ່າງໜັກເລີຍ. ທາງລຸ່ມນີ້ໜ້າຈະເປັນສະຕໍເບີຣີເນາະ. ໂອ້ຍ ເສຍດາຍບໍ່ທັນເປັນໝາກ ເພິ່ນກຳລັງປູກເດ້. ສະຕໍເບີຣີ ເຄີຣີບໍ ອີ່ຫຍັງບໍນີ້. ໂອ້ ແຕ່ວ່າບ້ານພັກຣີສອດເຕັມໝົດແຖວນີ້ ຖືວ່າເປັນດິນນາຍທຶນທັງນັ້ນແຫຼະນີ້. ອັນນັ້ນເພິ່ນປູກຕົ້ນແປກໂດຍສະເພາະເປັນແຖວນັ້ນ. ແຕ່ວ່າຂ້ອຍອອນຊອນອັນນີ້ນີ້ນະ ລົມພັດຕະຫຼອດຟ້າຕະຫຼອດປີຕະຫຼອດເວລາເລີຍ. ເພາະວ່າເຂົາເຈົ້າມາເຮັດໃສ່ນີ້ນີ້ ພໍດີເປັນຊ່ອງລົມເລີຍ. ຄລິບນີ້ອາດຈະຍາວເນາະ ເພາະວ່າເຮົາທ່ຽວຊົມກັງຫັນລົມ ຈູງໃຈງາມຕາດີ. ວ່ານາຍຢ້ຽມກູ. ຄລິບນີ້ອາດຈະຍາວແດ່ ຫາຊື້ແວ່ນຕາກ່ອນ ເຫຼື້ອມຕາເວີຍ. ແນມເບິ່ງໂຕນີ້ຫຼາຍໂພດເດ້ ລານຈອດລົດ. ຈັກໜ້ອຍເຮົາຈັ່ງຊື້. ຊື້ເຫຼົ້າ ບັດເມື່ອຍຊື້ເຫຼົ້າຈັກປ໋ອງກ່ອນ ເຫຼົ້າອະງຸ່ນນະ ເຫຼົ້າອັນ ຊີມໄດ້ບໍ່? ຈັກໜ້ອຍລົງມາຈັ່ງຊີມ. ເຂົາມາຊີມໄດ້ແຄ່ເນາະ ນຳລູກປີກເນາະ.